ພີ່ນ້ອງເອີຍ ເປີດພາບມາ ສາວໃບມາ ເຈົ້າ ສະບາຍດີ ສາວໃບ. ສະບາຍດີ. ມາອັນ ພີ່ຊ່າງຄືມາຊອດບ້ານພີ່ບາດນີ້ ປ້າ ມາບຸກຮອດເຮືອນບາດນີ້. ບ່າວນ້ອຍກຳລັງອັນຊອຍໄມ້ຢູ່ພີ່ນ້ອງເອີຍ ກຳລັງເຮັດວຽກ ເຫັນສາວໃບຍ່າງມານີ້ ຈັກອີ່ຫຍັງເລີຍ ຖົງເພິ່ນກໍໄດ້ ຂີ່ລົດໄຖມາບອກໄອ້ເທີດຫະ. ໄອ້ເທີດຢູ່ໃສ ໄອ້ເທີດນະ? ຢູ່ນາ ຢູ່ໃນບ້ານພຸ້ນ ຢູ່ນາ. ເປັນຈັ່ງໃດ ຢູ່ເຮືອນຢູ່ຊານມ່ວນຢູ່ບໍ່ ສາວໃບ? ບໍ່ນະ ອຶດອັດ. ໂອ້ຍ ກໍອຶດອັດທຳມະດານະ ເຈົ້າຍັງບໍ່ຊິນ. ເຈົ້າຊິນແຕ່ຢູ່ພຸ້ນ ເຈົ້າຊິນແຕ່ຢູ່ນຳບ່ອນພຸ້ນເນາະ ຢູ່ນຳບ່ອນພຸ້ນ ມ່ວນບໍ່ ເຂົ້າໄປຢູ່ໃນໃນພຸ້ນ ເປັນຈັ່ງໃດ? ອ້າຍຖາມຄວາມຮູ້ສຶກ. ມ່ວນ. ມ່ວນໄປແລ້ວ ຂໍ 3 ເດືອນເດີວ່າ. ຊຸມເຈົ້າກິນເຂົ້າກັບພີ່ຊ່າງຢູ່ເຮືອນ? ກິນເຂົ້າກັບມາມ່າ. ກິນເຂົ້າກັບມາມ່າ ໂອ້ຍ ແຮງແຊບແລ້ວກັບມາມ່າ. ບອກວ່າບໍ່ຫຍຸ້ງເຂົ້າ. ໃຜໜຶ້ງເຂົ້າ? ແລ້ວຮູ້ນະ. ໂອ້ຍ ໜຶ້ງເຂົ້າບໍ່? ປ້າ ຄືພາກັນເຮັດໂຫດແທ້. ຢ່າວ່າເດີ ມາແຕ່ນອນກອດກັນຫັ້ນເດີ. ແມ່ນບໍ່? ແມ່ນບໍ່? ອັນນັ້ນແຫຼະ ອ້າຍບໍ່ຢາກໄປລົບກວນຊຸມເຈົ້າຫາ. ຫຼາຍເດືອນແລ້ວເດ້ເນາະ. ເອີ ຫຼາຍເດືອນ 6 ເດືອນແຫຼະ ສາມຫົກກໍ 18 128 ມື້ແລ້ວເດ້. ປາດໂທ້ ໄດ້ໄອ້ເທີດບໍ່ໄດ້ຮ້າຍເຈົ້າບໍ່? ບໍ່ມີຮ້າຍເລີຍເນາະ. ມາໄດ້ເສື້ອງາມ ເສື້ອມາແຕ່ໃສ? ຊື້ມື້ນັ້ນເລີຍ. ເອີຍ ພໍ່ຊື້ໃຫ້ບໍ່? ເສື້ອໃຫ້ ໂອ້ ເສື້ອອົບຜິວ ເສື້ອງາມເນາະ. ເສື້ອອົບຜິວຜູ້ໃດ. ຕຸ້ຍຂະໜາດສະໄບເດ້ນີ້ ອີລຸຍຢູ່. ເຈັບຄໍນີ້ ກໍເລີຍກໍເຈັບນີ້. ເຈົ້າກໍເຈັບບໍ່? ສີດຢາໄປເຮົາ. ເຈົ້າຈະໄປສີດຢາຕາຍເລີຍບໍ່? ໄປສີດຢູ່ໃສ? ເອື້ອຍແຫຼະ ເຈົ້າກໍເຈັບເກື້ອງຢູ່ວ່າຊິພາອັນ ແມ່ນກໍບໍ່ໄດ້ ຊິພາເອື້ອຍເຈົ້າໄປຫາໝໍຢູ່ສະຫວັນຫວາ ໝໍເສັ້ນ. ໃຫ້ລູກຊາຍໜຶ້ງເຂົ້າໃຫ້ກິນ ລູກໜຶ້ງເຂົ້າບໍ່ໄດ້ມື້ເຊົ້ານີ້ ເມື່ອຍ. ເຈົ້າກໍເຈັບຕິ? ເຈັບໃນໃສ? ຈັບເບິ່ງ. ນີ້ ໆ ນະ ບ່ອນດຽວກັນເຫີກັບຂ້ອຍ ຕາຍບັດນີ້. ເມື່ອຍບໍ່? ຮູ້ສຶກວ່າສະໄບອອກມານີ້ ເມື່ອຍ. ບໍ່ ນາງໃບ ເຈົ້າວ່າຕັ້ງຊົງລາວຂຶ້ນເຫີ ລາວຕຸ້ຍ. ຫຶ? ຂ້ອຍວ່າຢ້ານຕັ້ງຊົງລາວຂຶ້ນ. ເຈົ້າຕ້ອງໄປຫາຕົ້ມອັນໝາກຕິບເຂົ້າແລ້ວກິນ ຕັ້ງຊົງມັນຈັ່ງຊິຫຼຸດ. ຕ້ອງໄປກວດ. ຂີ້ຄ້ານແລ້ວ ເຮັດຫຍັງກໍຂີ້ຄ້ານ. ເອີ ອັນນັ້ນແຫຼະ. ເອົາ ເມື່ອຍເນາະ ມາອອກມາອັນໂຮງໝໍຕຳອິດ. ກິນຢາຄູ່ມື້. ແລ້ວຢາກະຕຳລະບໍ່ຫຸງ ມັນຈະບໍ່ຫຸງ. ເອົາແຫຼະ ຕຳບໍ່ໄດ້ແຫຼະ ເຈັບທ້ອງ. ນີ້ແຫຼະ ເຈົ້າວ່າຊິພາໄປກວດມື້ນີ້. ຂ້ອຍຊິໄປນຳ. ຊິໄປກວດບໍ່? ເຈົ້າກໍຊິໄປກວດບໍ່? ໂອ້ຍ ເກີບກໍໄດ້ເກີບງາມເວີຍ. ໃສ່ເກີບງາມແລ້ວ ເບິ່ງຕີນຈົນບາດໝົດນະ ເກີບ. ໜ້າອ້າຍກໍມີແຕ່ລີນແຫຼະ ໜ້າອ້າຍກໍໄດ້ ຄູ່ 500. ອັນນີ້ຫັ້ນນະ. ເຈົ້າເລືອກເອົາເອງບໍ່? ໂອ້ ຂອງເບິດເງິນຫຼາຍເຕີບນະ. ເສື້ອງາມດີນີ້ ລາຄານີ້ແພງເດ້ເສື້ອນີ້. ເສື້ອກໍໄດ້ ບໍ່ແມ່ນສອງສາມແສນ. ໄດ້ຖົງເບິ່ງແລ້ວແຫຼະ ເບິ່ງນີ້ ເບິ່ງດູ ກວດ ອ້າຍກວດເບິ່ງດູ. ມີແຕ່ເສື້ອຊົງອ້າຍເທີດ. ຊົງອ້າຍເທີດ. ເຈົ້າມື້ແລງຊິມານອນເຮືອນຍ່າບໍ່? ຈັກແລ້ວ. ນອນເຮືອນຍ່າແດ່ ຈັກມື້ສອງມື້ ເຮືອນຍ່າຫອມແກ້ມຈົວະ. ຊິມານອນເຮືອນຍ່າບໍ່ມື້ແລງນີ້? ບໍ່ຈັກ. ເອີ ຄືບໍ່ຮູ້? ອ້າຍເທີດບໍ່ຊວນມານີ້ ຫຼືວ່າເຈົ້າມາເອງ? ອ້າຍເທີດ. ເອີ ຂີ່ລົດໄຖຕອກໆໆໆນຳກັນມາເລີຍເນາະ. ເຈົ້າໄປມືເຈົ້າສັ່ນບໍ່? ມືຂ້ອຍສັ່ນນະ. ມືຄືສັ່ນ? ເຂົາຢ້ານຕັ້ງຊົງລາວວ່ານັ້ນເຮີຍ ນາງໃບລາວເມື່ອຍ. ຕັ້ງຊົງຫຼຸດບໍ່? ເມື່ອຍເລີຍ ແລະອ້ວນຍັງເມື່ອຍ. ເມື່ອຍ. ຍ່າງກໍຍັງເມື່ອຍບໍ່ສະບາຍ? ລາວກໍປົກກະຕິດີເດ້ສະບາຍ. ບໍ່ໄດ້ຈົ່ມບໍ່ໄດ້ວ່າບໍ່ດຽວນີ້ ບໍ່ໄດ້ອັນນັ້ນບໍ່? ເຊົາບໍ່ໄດ້ຈົ່ມ. ເອີ ເຊົາແລ້ວຊະ. ຢາສູບ. ດຽວເບິ່ງເງິນ ດຽວໄດ້ຊິຕັດເຄື່ອງໃຫ້ເທີດເດ້. ຕອນນັ້ນບໍ່ໄດ້ເມືອບໍ່? ເຈົ້າໄປຫາເລາະຫັ້ນເລາະນີ້ຫະ ໄປຫາເລາະອັນ ແມ່ນ ບໍ່ແມ່ນບໍ່ນີ້? ບໍ່ແມ່ນ. ຈື່ຢູ່ບໍ່ ອັນອ້າຍພາໄປສູນບຳບັດຊະ ຈື່ຢູ່ບໍ່? ອັນຕອນເຈົ້າໄປນອນໃນລົດຫັ້ນໃດ ຈື່ຢູ່ບໍ່? ຢາກໃຫ້ເຈົ້າເຊົາຫັ້ນແຫຼະເນາະ. ເຈົ້າຮູ້ແລ້ວບໍ່ ບັດນີ້ບັດອອກມາແລ້ວ ອັນເຈົ້າດີເຈົ້າເຊົາແລ້ວ ເຈົ້າຮູ້ແລ້ວບໍ່ວ່າເປັນຫຍັງເພິ່ນຈັ່ງຢາກໃຫ້ເຈົ້າໄປ ຮູ້ແລ້ວບັດນີ້. ເອີ ອັນນັ້ນແຫຼະ ເພິ່ນຫວັງດີກັບເຈົ້າ ເພິ່ນຮັກເຈົ້າ ເພິ່ນເພິ່ນກໍຮັກເຈົ້າ ທຸກຄົນແຫຼະ. ເອີ ລົດໄຖ ລົດໄຖເຈົ້າກໍມີແລ້ວບັດນີ້ເດີ. ດີໃຈບໍ່ໄດ້ລົດໄຖ ໄປໃສກໍສະດວກ ຫາເງິນຫາຄຳສະບາຍແລ້ວ. ໄປໃສມາໃສກໍຄືໄດ້ມີລົດໄຖແລ້ວເດ້ບັດນີ້. ຖ້າລົດຍ່າງເນາະ ແຕ່ບ້ານນາເທິງຫາດົງພຸງເປັນຈັກຕາຍເນາະ ແຕ່ບ້ານດົງພຸງ ເມືອນາເທິງ ແຕ່ນາເທິງຫາດົງພຸງ ໂອ້ຍ ແລ່ນໄວເດີ ຍ່າງເດີ ແລ່ນຕາຍກ່ອນ. ຈັ່ງໃດຊຸມເຈົ້າໄດ້ລົດໄຖແລ້ວກໍຊິໄດ້ເຮືອນ ເຮືອນກໍຢາກໄດ້ຢູ່ບໍ່ເຮືອນ? ເຮືອນງາມຢາກໄດ້ຢູ່ບໍ່? ຢາກໄດ້ແບບໃດເອົ້າ? ຢາກໄດ້ແບບໃດ? ຢາກໄດ້ກໍເອົາ. ໂອ້ ແບບເຮືອນປ້າວອນບໍ່? ເຈົ້າຢາກໄດ້ ມັກຢູ່ບໍ່ເຮືອນປ້າວອນນະ? ບໍ່. ເຈົ້າມັກແບບໃດຊະ? ມັກເຮືອນດິນ. ເອີ ລາວມັກເຮືອນວິລາໃດ. ມັກຢູ່ບໍ່ແບບເຮືອນໄມ້ ໄມ້ພາເຊລາ ໃສ່ລູກຕິ່ງ ແບບອ້າຍນ້ອຍແບບຊິໃສ່ລູກຕິ່ງໃຫ້ງາມໆ ມັກຢູ່ບໍ່? ມີຫົກກັນໄດຂຶ້ນຄັກ. ລາວບໍ່ມັກ ລາວເວົ້າຫຼາຍເທື່ອແລ້ວ ລາວມັກແບບເຮືອນດິນ ເຮືອນວິລາ ໄປໃສມາໃສສຳບາຍ ລັອກ ລາວວ່າເນາະ ຄືເວົ້າຕອນນັ້ນເນາະ. ແລ້ວເຈົ້າຈັກຄົນໄປຍັງຢູ່ຖຽງນາ? ຖຽງນາໃດ? ຖຽງນາເຂົາແຫຼະ. ນາເຂົາກະລິກຫະ. ເຈົ້າຄືບໍ່ໄປຫາປູ່ກັບຍ່າ? ໄປເຫັນແຕ່ສະຫວັດດີຄ່ະ ແຕ່ກ່ອນ. ຢາກກິນສົ້ມເດ້ຫຼາຍເອີຍ. ສົ້ມ ໃສ່ນ້ຳກິນເດ້. ຢ່າບອກເດີວ່າທ້ອງແຫຼະ. ຢ່າວ່າເດີ. ຮະ ໄມ່ນະ ໄມ່ນະ. ໃສ່ນ້ຳກິນມີບໍ່? ພຸ້ນແຫຼະ ໃນຕູ້ພຸ້ນນ້ຳກິນ. ຕູ້ຕົວໃດ? ເດ້ ນ້ຳເຢັນໃນຕູ້ເດ້. ກົດເອົາ ກົດເອົາໂລດ. ເບິດແລ້ວບໍ່ຈັກເຮັດນ້ຳນະ. ປ້າ ເພິ່ນບໍ່ໄດ້ສັກຢາຄຸມເນາະ. ໃສ່ ຄືບໍ່ເຫັນນ້ຳ ຫັ້ນແລ້ວ. ເອີ ເຮົາກົດມາໃສ່ນີ້ ກົດໃນຫັ້ນແລ້ວ. ໃບ ເຈົ້າຊິເອົາລູກເລີຍບໍ່ໃບ? ເອົາ. ເອີ ລາວຊິເອົາລູກເລີຍ. ຄັນມີກໍເອົາເລີຍເນາະ. ຖາມ ມາຖາມ FC ດູວ່າເພິ່ນພ້ອມບໍ່? ເພິ່ນພ້ອມ ເພິ່ນພ້ອມບໍ່ ສະໄໝຊິເອົາລູກນີ້? ເຈົ້າພ້ອມແລ້ວບໍ່ເອົາລູກວ່າສະໄໝ? FC ພ້ອມບໍ່ສະໄໝຊິເອົາລູກ? ພ້ອມຢູ່ບໍ່ພີ່ນ້ອງ? ຫຶ FC ຊິລ້ຽງຊ່ອຍສະໄໝຢູ່ບໍ່? ຖາມ FC ເຈົ້າດູຫາ ພ້ອມຢູ່ບໍ່ສະໄໝຊິເອົາລູກໄວ້ນີ້? ຖາມເພິ່ນດູ ຖາມດູ. ຊິໄດ້ຢູ່ບໍ່ ອ້າຍເທີດບໍ່ແຂງແຮງ? ອັນໃດກໍສະໄໝ ແຂງແຮງຊະບໍ່? ປ້າ ອ້າຍເທີດນະບໍ່ ອັນນັ້ນບໍ່ແຂງແຮງ. ປ້າໂຕ ແບບນີ້ຕ້ອງຖາມອ້າຍເທີດແລ້ວບັດນີ້. ເຈົ້າກໍຢາກໄດ້ລູກເນາະ? ຢາກໄດ້ຫັ້ນແຫຼະລູກ. ເອີ ເຖົ້າແລ້ວໃຜຊິລ້ຽງ? ລາວຢາກໄດ້ລູກໄດ໋. ຄັນຖືພາແລ້ວຢ່າໄປຫຍຸ້ງກັບແນວບໍ່ດີເດີ. ຄັນແມ່ນຢາກໄດ້ລູກເດີ ລູກອອກມາຈັ່ງແຂງແຮງເດີ. ບອກແລ້ວເນາະ ນຳກັນກັບອ້າຍເທີດ. ບໍ່ ເຮົາບໍ່ໄດ້ສູບແລ້ວ ເຊົາສູບແລ້ວ. ຄັນເຮົາໄປຫຍຸ້ງໄປສໍ້ກັບສິ່ງບໍ່ດີແລ້ວ ລູກເຮົາອອກມາກໍບໍ່ແຂງແຮງ. ອັນນີ້ລູກອອກມາກໍແຂງແຮງ ຕຸ້ຍພີດີງາມ ແລ້ວກະລູກກໍບໍ່ເຈັບບໍ່ໂຊບັດນີ້ເດີ. ບອກອ້າຍເທີດນຳຫັ້ນແຫຼະ ໃຫ້ລາວ ເມື່ອຍຈົນສັ່ນຢູ່ນີ້ນະເອື້ອຍແລ. ເອື້ອຍແນມເຈົ້າ ເອື້ອຍກໍວ່າເມື່ອຍ ເຈົ້າສັ່ນນີ້ກໍ ຫາຍໃຈກໍແບບອັນນັ້ນບໍ່? ຢາກກິນສົ້ມບໍ່? ໄປກິນໝາກຫຸ່ງກັນໄປ ແລ້ວຊິຕຳໃຫ້ກິນ. ຕຳເຜັດໆເດີ. ເອີ ເຜັດໆ ຈົນດາກຮ້ອນພຸ້ນ ເປັນແນວໃດແທ້? ນັ້ນແຫຼະວ່າຊິອາບນ້ຳ. ຄືວ່າເພິ່ນຕຸ້ຍຢາບໍ່? ບໍ່ຕຸ້ຍຢາ ຄືທຳມະດາເນາະ ຮ່າງກາຍກໍໄດ້. ເຂົາວ່າພົກກໍຄືບໍ່ໄດ້ພົກ ເປັນພົກເປັນອັນນັ້ນເນາະ. ຫຶ ບໍ່ຈ້ອຍບໍ່ນະ? ໂຕ ພີ່ນ້ອງເອີຍ ບ່າວເທີດມາຫຼິ້ນນຳແມ່ເພິ່ນ ພາສາວໃບມາຫຼິ້ນ. ປາໂຕ ເອົ້າ ບ່າວຈ້ອຍຄືຢູ່ໃນລົດໄຖນະ ຄືຢູ່ໃນລົດໄຖບ່າວເທີດນະ. ປາໂຕ ຄັກດີນີ້ ສະບາຍ. ເອົາ ສະບາຍດີບ່າວເທີດ ສະບາຍດີບ່າວຈ້ອຍ. ສະບາຍດີ. ເປັນຈັ່ງໃດຄືນັ່ງລົດໄຖມານຳກັນອັນນີ້ຫະ? ນີ້ ຂ້ອຍລັດເພິ່ນ. ສະບາຍ. ມັນບໍ່ມາພີ້ບໍ? ຊິເມືອເຮືອນພຸ້ນບໍ່ບັດນີ້? ມານະ ໄປ. ມາຮັບເອົາເພິ່ນບໍ່ນີ້ຫະ? ມາຮັບສະບາຍ. ເອົາ ໃຫ້ເຈົ້າອັນໄປວຽກກ່ອນກໍໄດ້ ຍາມເພິ່ນມີວຽກນຳເຈົ້າ ແຕ່ວຽກແລ້ວຈັ່ງມາ. ມາຫຼິ້ນບໍ່ດຽວນີ້ ມາຈັ່ງໃດນີ້ຫະ? ແລ້ວມັນມາແຖມຄັນນາ. ໂອ້ ເຮັດຈັກໄຮ່ຈັກໄຮ່ແຖມຄັນໄວ້. ໂອ້ ໄດ້ຈັກຂອງແທ້ເດ້ບ່າວເທີດນີ້. ໄປບອກສະບາຍກ່ອນເດີ ລາວອັນນັ້ນຕຳບັກຫຸ່ງ. ເຂົາບ່າວຈ້ອຍ ເຂົາທີມງານເຂົາ ບ່າວບອດ ບ່າວໂອລິ ພີ່ນ້ອງເອີຍ. ໜ້າເພິ່ນຊິມີວຽກກັບບ່າວເທີດ ໄປບອກສະບາຍໄປຫາທາງທີມງານບ່າວຈ້ອຍກ່ອນ. ບ່າວນ້ອຍກຳລັງເຮັດວຽກ ກຳລັງຜ່າໄມ້ຢູ່. ທີ່ສະບາຍມາພໍດີພີ່ນ້ອງເອີຍ. ສະບາຍ ອັນບ່າວເທີດຂີ່ລົດໄຖມາຮັບເຈົ້າ ເຂົາອັນບ່າວໂອລິ ເຂົາບ່າວບອດຢູ່ພຸ້ນ ເຂົາມີແນວຊິມີວຽກບໍ່ ຫຼືວ່າຈັ່ງໃດ? ໄປພຸ້ນກ່ອນ ເທື່ອເຂົາຈະພາໄປວຽກທາງອື່ນ ໄປນັ່ງລົມນຳເພິ່ນກ່ອນ. ຈັກໜ້ອຍຈັ່ງມາເດີ. ຊິອອກໄປທາງພີ້ເດີ ຢ້ານໝາຄົບເດີ. ໄປແລ້ວ ນີ້ປາເມັນນີ້ແຫຼະ ໄປແລ້ວຊິຍຳໄວ້ ບໍ່ໄດ້ຈັ່ງນັ້ນນະເດີ. ບ່າວເທີດເອົາລົດໄຖມາຮັບເອົາເຈົ້ານະ. ລົດໄຖມາຮັບເພິ່ນແລ້ວ ຄ່ະ. ເພິ່ນມາແຖມຄັນນາໄດ໋ຫາ. ມາກໍມາແວ່ກໍໄດ້ເລີຍເນາະ. ໂອ້ຍ ບ່າວນ້ອຍກຳລັງຜ່າໄມ້ຢູ່ພີ່ນ້ອງເອີຍ. ສະບາຍດີພີ່ນ້ອງ ລືມຮອດສະບາຍດີພີ່ນ້ອງ. ສາວໃບກໍມາກະທັນຫັນພີ່ນ້ອງເອີຍ. ນີ້ແຫຼະ ໂອ້ ລົດເຈົ້າຄັກເນາະ ສາວໃບເນາະ. ສຽງລົດເຈົ້ານີ້ມ່ວນຂະໜາດເນາະ. ໄປໄດ້ຂັບມ່ວນບໍ່? ຄັກເນາະ. ເອີ ໃສ່ທໍ່ຫາຍໃຈແຫຼະ ໃສ່ທໍ່ຫາຍໃຈໃຫ້ມັນແຫຼະບໍ່? ທໍ່ເຫ່ຍ. ນັອດອາຫານຈັບອີກເດີ ນັອດ ເຂົາເບິ່ງຍັງ ເຂົາປະກອບຍັງບໍ່ໄດ້ນັ້ນເດີ. ມັນເຫ່ຍຕົວໜຶ່ງ. ເຫັນບໍ່? ຂອງເຂົາປະກອບເນາະ ລົດໃໝ່. ຮ້ອນແດດ ໄປ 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 ຍັງມາກິນຢູ່. ຢ່າພາບ່າວຈ້ອຍຊິງໄດ້ໃດ ບ່າວຈ້ອຍຕົກລົດໄດ໋. ບ່າວເທີດນີ້ຂັບເກັ່ງເນາະ ບ່າວເທີດນີ້ເນາະ. ເອົາ ຄ່ອຍໄປເດີ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້.